ຫາງານໄວ້ໃຈເຮົາ ມາສະໝັກງານກັບທາງບໍລິສັດຂອງເຮົາ ຈະມີງານໃຫ້ເຮັດເລີຍເດີ. ຖ້າຄົນໃດທີ່ບໍ່ເລືອກງານ ບໍ່ເລືອກໝ່ອງໄປ ສ່ວນຫຼາຍຈະໄດ້ງານເລີຍ ແລະ ລະຫວ່າງລໍຖ້າງານ ທາງບໍລິສັດຂອງເຮົາກໍຈະມີທີ່ພັກໃຫ້ພ້ອມ. ແລະ ມື້ນີ້ມີງານມານຳສະເໜີ ມີເຂົ້າມາຢູ່ 10 ງານເດີ. ໜ້າງານທີໜຶ່ງຈະເປັນແມ່ບ້ານໄປເຊົ້າເຢັນກັບ. ບ່ອນເຮັດງານນີ້ແມ່ນຢູ່ສະພານຄວາຍ ຄ່າຈ້າງນາຍຈ້າງໃຫ້ 15,000. ສະຖານທີ່ເຮັດງານນີ້ເປັນສະຕູດິໂອຖ່າຍຮູບ ມີນາຍຈ້າງແຄ່ຄົນດຽວ ກໍຄືເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີສອງຈະເປັນແມ່ບ້ານທົ່ວໄປ ຄ່າຈ້າງນີ້ແມ່ນ 12,000 ຈະມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ບ່ອນເຮັດວຽກນີ້ແມ່ນຢູ່ແຈ້ງວັດທະນະ ຫຼັກ 4. ສະຖານທີ່ເຮັດວຽກນີ້ເປັນຄລີນິກ ຕ້ອງການສອງຄົນເນາະ ກໍຄືທຳຄວາມສະອາດໃນສ່ວນກາງ ມີທີ່ພັກໃຫ້ກິນຢູ່ຟຣີກັບເຈົ້ານາຍ. ສ່ວນໜ້າງານທີສາມຈະເປັນແມ່ບ້ານພີ່ລ້ຽງນ້ອງ ຄ່າຈ້າງນີ້ແມ່ນ 13,000 ເຖິງ 16,000. ບ່ອນເຮັດວຽກນີ້ແມ່ນຢູ່ປາກເກັດ ມີເຈົ້ານາຍຢູ່ຫ້າຄົນ ບໍ່ມີສັດລ້ຽງ ມີນ້ອງໜຶ່ງຄົນອາຍຸ 2 ປີ 7 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ແລະ ງານພີ່ລ້ຽງນ້ອງ ຄ່າຈ້າງ 14,000 ເຖິງ 16,000. ບ່ອນເຮັດງານນີ້ແມ່ນຢູ່ລັງສິດ ມີເຈົ້ານາຍສອງຄົນ ບໍ່ມີສັດລ້ຽງ ມີນ້ອງໜຶ່ງຄົນອາຍຸ 5 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານດູແລຜູ້ສູງອາຍຸຢູ່ທະວີວັດທະນາ ຜູ້ສູງອາຍຸໜຶ່ງຄົນເນາະ ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ ເນັ້ນດູແລຜູ້ສູງອາຍຸ. ເພິ່ນຈະມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນຈະໄດ້ເປັນໂອທີ 500 ໃນຄ່າຈ້າງ 14,000 ເຖິງ 15,000. ແລະ ງານແມ່ບ້ານພີ່ລ້ຽງນ້ອງຢູ່ບາງແສນ ນົນທະບູລີ ມີເຈົ້ານາຍຢູ່ສາມຄົນ ບໍ່ມີສັດລ້ຽງ ຂໍຄົນທີ່ໄປຢູ່ບາງແສນ ຫຼືວ່າໄປຢູ່ຕ່າງຈັງຫວັດກັບເຈົ້ານາຍໄດ້. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນອາຍຸ 8 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ຕອນເຊົ້າຈະຕ້ອງແຕ່ງໂຕໃຫ້ນ້ອງ ຕຽມໄປສົ່ງນ້ອງທີ່ໂຮງຮຽນເນາະ. ສ່ວນງານແມ່ບ້ານພີ່ລ້ຽງນ້ອງ ຄ່າຈ້າງ 13,000 ເຖິງ 16,000. ບ່ອນເຮັດວຽກນີ້ແມ່ນຢູ່ປະຊາລາດ ຫຼືວ່າຢູ່ພະລາມ 5 ມີເຈົ້ານາຍຫ້າຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນອາຍຸ 1 ປີ 6 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານດູແລຜູ້ສູງອາຍຸ ຄ່າຈ້າງ 15,000. ບ່ອນເຮັດວຽກນີ້ແມ່ນຢູ່ວິພາວະດີ ຫຼັກ 4 ມີເຈົ້ານາຍສີ່ຄົນ ບໍ່ມີສັດລ້ຽງ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນອາຍຸ 85 ປີ ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້. ຈະມີວັນຢຸດໃຫ້ຄືກັນເນາະ 4 ວັນຕໍ່ເດືອນ ບໍ່ຢຸດແມ່ນໄດ້ເປັນໂອທີ. ສ່ວນພີ່ລ້ຽງນ້ອງຢູ່ລາດຍາວ ກໍຄືຕ້ອງການຢູ່ໜຶ່ງຕຳແໜ່ງ ຄ່າຈ້າງແມ່ນ 16,000 ມີເຈົ້ານາຍຢູ່ສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 6 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງເນາະ. ແລະ ງານແມ່ບ້ານພີ່ລ້ຽງນ້ອງສຸດທ້າຍຢູ່ທີ່ບາງກະປິ ຫົວໝາກ ເງິນເດືອນກໍຄືນາຍຈ້າງໃຫ້ 13,000 ເຖິງ 16,000 ມີເຈົ້ານາຍສອງຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນອາຍຸ 6 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງເດີ. ສຳລັບພີ່ນ້ອງຄົນໃດທີ່ສົນໃຈວຽກທີ່ຂ້ອຍອ່ານໄປນີ້ ແມ່ນເຂົ້າມາກອກໃບສະໝັກໄດ້ເລີຍ ຢູ່ທີ່ຈະລານສະໜິດວົງ 82 ບ່ອນມາສະໝັກ ເຮົາເປີດໃຫ້ບໍລິການທຸກມື້ຕັ້ງແຕ່ເວລາ 8 ໂມງເຄິ່ງ ຫາ 6 ໂມງເຄິ່ງເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ ສະບາຍດີ.